ລະ. ເອົ້າ ອັນນີ້ມັນຄືບໍ່ເອົາລົງເບິດຊັ້ນ? ສອງສ່ຽວເຮັດອາຫານ ຄຸກກິ້ງ ຄຸກກິ້ງ. ຜົວຂ້ອຍເຮັດແກງ ແລ້ວກໍສ່ຽວຂ້ອຍນີ້ແມ່ນອັນ ຫົວໄຂ່ມົດ. ໂອ້ຍ ຄືວ່າມີແຕ່ຂີ້ດິນແທ້ອຶ່ງ. ບໍ່ທັນລະ ບໍ່ໄດ້ເປັນຫຍັງ ລ້າງແລ້ວນະ. ບໍ່ເປັນຫຍັງ. ຕາເປັນຜົວແທ້ວ່າ. ເບິ່ງແມ້ ເບິ່ງແມ້ ໝູ່ຂ້ອຍຊິພິກໃຫ້ເບິ່ງນັ້ນ. ຢ່າພິກຈັ່ງຊັ້ນເດ້ສ່ຽວ. ພິກແບບໃດ? ເອົາແບບນີ້. ຂ້ອຍຈະເຮັດແກງ. ພິກແບບໃດ? ພິກໝໍ້ແລ້ວ. ເປັນຕາເອົາໄປເຮັດຜົວແທ້ວ່າພວກເຈົ້າ. ຕາຍ. ນີ້ເຮັດຂອງກິນໃຫ້ເມຍກິນ ພວກເຈົ້າເອີຍ. ເບິ່ງແມ້ຫັ້ນນະ ຫົວໄຂ່ມົດໃສ່ໄຂ່ເປັດ. ໂອ້ຍ ເປັນຕາແຊບບໍ່ແທ້ວ່າ ເບິ່ງແມ້. ດີ ຖາມນີ້ມານັ່ງກ່ອນ. ກຸກ ກຸກ ກຸກ. ຜົວຂ້ອຍກໍເຮັດແກງພຸ້ນ ຄົນສ່ຽວຂ້ອຍກັບຂ້ອຍມັນນັ່ງເສີຍ. ມີຜົວດີມັນເປັນຈັ່ງຊີ້ລະບໍ່ພີ່ນ້ອງເພິ່ນ. ແກງພີ່ນ້ອງ ແກງໝາກນ້ຳໃສ່ດຸກໝູ ສ່ຽວດຸກໝູມາ. ເປັນຕາແຊບແທ້ວ່າ. ອັນນີ້ເມນູອັນສ່ຽວຂ້ອຍເຮັດນີ້ນະ ແມ່ນຫຍັງ? ຕົ້ມໜໍ່ໄມ້ພີ່ນ້ອງ ໜໍ່ໄມ້ຍາມແລງ ຕົ້ມໜໍ່ໄມ້ຈ້ຳແຈ່ວກະປິ. ມັນກໍເຂົ້າກັນດີຊັ້ນລະບໍ. ມາເດີ ມາກິນນຳກັນເດີ. ນີ້ນະ ນີ້ພີ່ນ້ອງ ໃຜເຄີຍເຫັນແດ່ ຜັກຕົບຊະວາ ດອກຜັກຕົບຊະວາພີ່ນ້ອງ ຈ້ຳແຈ່ວກະປິນີ້ກໍແຊບແຊບ. ມາ ຈວດບາດໜຶ່ງກ່ອນເດີພີ່ນ້ອງເດີ. ແກງ ແກງ ແກງ. ແຊບແທ້ວ່າພີ່ນ້ອງ. ດູ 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 ພີ່ນ້ອງ ຂົ້ວແລ້ວລະ. ໂອ້ຍ ສີສັນໄດ້ພີ່ນ້ອງເອີຍ. ວ່າຊິແຊບບໍ່ເດີ ຂ້າພະເຈົ້າຊິລອງຊິມໃຫ້ພີ່ນ້ອງເບິ່ງ. ເພາະວ່າຢ້ານຄົນກິນເຄັມບໍ່ໄດ້. ເປັນຕາແຊບບໍ່ພີ່ນ້ອງ? ແຊບ ເຮັດກິນ. ເຮັດກິນແຊບ. ບໍ່ແຊບກໍຕ້ອງໄດ້ວ່າແຊບເນາະ ວ່າສ່ຽວເຮັດແຊບ. ແຊບ ເຮັດແຊບ. ໄຂ່ມົດໃສ່ຢາງພີ່ນ້ອງເອີຍ ໄຂ່ມົດໃສ່ຂົ້ວໃສ່ອັນໄຂ່ເປັດ ມັນບໍ່ແຊບ ມັນຊິໄປທາງເດີ. ແຊບເວີພີ່ນ້ອງ. ອາຫານເມນູມື້ນີ້ ກິນມີແຕ່ສີ່ຄົນ ສ່ວນເກີນກໍຫຼາຍພຸ້ນ ບິນເວາະບິນວ່ອງຢູ່ພີ້. ສ່ວນເກີນນະ ອັນນີ້ແມ່ນສີມືຜົວຂ້າພະເຈົ້າພີ່ນ້ອງ. ແກງໝາກນ້ຳອ່ອນໃສ່ດູກໝູ ປ້າ ອັນນີ້ກໍເວີ ແຊບເວີພີ່ນ້ອງ. ສີມືນີ້ໃຫ້ວ່າສີມືລ້ວນໆ ພີ່ນ້ອງເອີຍ. ອັນໃດກໍບໍ່ທໍ່ອັນນີ້ ຈ້ຳແຈ່ວກະປິນີ້ແຊບຫຼາຍ. ມາ ມາ ມາກິນນຳກັນ. ບໍ່ມີເລີຍ. ມື້ອື່ນລະຈັ່ງໃດລະ ໂທບອກອ້າຍ ຈະບອກວຽກເຮັດຄືເກົ່າຫັ້ນແຫຼະ. ມາ ມາ ມາກິນນຳກັນພີ່ນ້ອງ. ມີແຕ່ອາຫານແຊບໆ. ເຮົາສັບປາກອັນຂຸມມັນນະອອກອ່າວກວ້າງເນາະ ຫຍ້າມັນຈະ ແຊບ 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 ມາເດີ ມາເດີ. ນັ້ນອອກເອົາ ນະ. ເອົາລົງມືປະຕິບັດບາດນີ້ນະ. ກິນລ້ວນໆເລີຍ. ໂດຍ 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 ໂດຍ. ເອົາ ເດີນທາງປອດໄພ. ມາ ມາ ມາພີ່ນ້ອງ ມາເດີ. ແລງໂດພີ່ນ້ອງ ເອົາແລງຕາເວັນ. ເຂົ້າສວຍ ເຂົ້າສວຍເນາະນີ້ເນາະ. ເອົາ ສີ່ສ່ຽວກິນເຂົ້າກ່ອນເດີພີ່ນ້ອງເອີຍ. ມາ.